ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເຊິ່ງມື້ນີ້ເປັນຄິວຂອງບ້ານດົງໂພສີເນາະທຸກຄົນເນາະ, ເມືອງໄຊພູທອງ ແຂວງສະຫວັນນະເຂດ. ເຊິ່ງຂ້ອຍເຂົ້າທາງນີ້ເດີທຸກຄົນ, ຂ້ອຍເຂົ້າທາງບ້ານນາເຕີຍບໍວ່າ ທາງທີ່ວ່າພາກຫຼັກ 3 ມານະທຸກຄົນ. ແລ້ວຂ້ອຍເຂົ້າມາທາງນີ້ ທາງທີ່ເພິ່ນເວົ້າວ່າ ບ້ານດົງໂພສີນ້ອຍຫັ້ນນະທຸກຄົນ. ມັນກະຈະເປັນທາງແດງທາງອີ່ຫຍັງຫັ້ນນະ ເພາະວ່າຂ້ອຍເຂົ້າບໍ່ຖືກທາງເນາະທຸກຄົນເນາະ. ປົກກະຕິຫັ້ນເຮົາຕ້ອງເຂົ້າທາງບ້ານຄຳສະຫວ່າງແມ່ນບໍ່ທຸກຄົນເນາະ? ປົກກະຕິຕ້ອງເຂົ້າທາງບ້ານຄຳສະຫວ່າງ ແຕ່ວ່າຂ້ອຍມາທາງນີ້ຫັ້ນນະທຸກຄົນ, ຂ້ອຍກໍເລີຍເຂົ້າທາງນີ້. ເຊິ່ງມື້ນີ້ຊິພາມາຊົມບັນຍາກາດຂອງບ້ານເພິ່ນເນາະທຸກຄົນເນາະ. ທີ່ເຮົາເຫັນຢູ່ໃກ້ໆກະແມ່ນບ້ານເພິ່ນ ກໍຄືບ້ານດົງໂພສີໃຫຍ່ຫັ້ນແຫຼະເນາະທຸກຄົນເນາະ. ເຊິ່ງເສັ້ນທາງອີ່ຫຍັງຂອງເພິ່ນກະແລ້ວເບິດແລ້ວໄດ໋ທຸກຄົນເນາະ, ສະອາດສະອ້ານເນາະ, ເປັນເສັ້ນທາງດຳເນາະທຸກຄົນເນາະ, ເປັນເສັ້ນທາງດຳຜ່າບ້ານເລີຍ. ແລ້ວກະຕາມເປັນຊອຍເປັນອີ່ຫຍັງຕ່າງໆນະ ກະຄືເພິ່ນເທຄອນກຣີດອີ່ຫຍັງເບິດແລ້ວເນາະ. ເຊິ່ງປະຊາຊົນເຂດນີ້ເນາະທຸກຄົນເນາະ ອາຊີບຫຼັກກໍຄືການເຮັດກະເສດ ການເຮັດກະສິກຳເນາະທຸກຄົນ. ຫຼັງຈາກທີ່ວ່າປູກເຂົ້າແລ້ວ ກໍພວກເພິ່ນກໍຈະມີການປູກມັນປູກອ້ອຍຫັ້ນນະທຸກຄົນ, ປູກມັນປູກອ້ອຍ ປູກຢາງພາລາເນາະ. ປະຊາຊົນເຂດນີ້ຈະຖືກະສິກຳເປັນຫຼັກ ເຊິ່ງບ້ານຂອງເພິ່ນແບບວ່າມີດົງມີດິນດີຫັ້ນນະທຸກຄົນ, ເໝາະແກ່ການປູກພືດເນາະ, ເໝາະແກ່ການປູກພືດ. ນີ້ແມ່ນຕົວບ້ານເນາະທຸກຄົນເນາະ, ນີ້ແມ່ນຕົວບ້ານເນາະ. ແລ້ວເຮົາກໍຊິພາເລາະເລີຍເດີທຸກຄົນເນາະ. ບ້ານເຮືອນປະຊາຊົນກໍຖືວ່າມີແຕ່ຫຼັງໃຫຍ່ໆເນາະທຸກຄົນເນາະ, ມີແຕ່ຫຼັງໃຫຍ່ໆ ມີຫຼັງນ້ອຍຫຼັງໃຫຍ່ປະປົນກັນໄປເນາະທຸກຄົນເນາະ. ເຊິ່ງຊິສັງເກດວ່າທາງເພິ່ນຄືດີແຮງເນາະທຸກຄົນ, ເປັນທາງດຳທີ່ວ່າບໍ່ມີຫຼຸມມີບໍ່ອີ່ຫຍັງເລີຍ ເພາະວ່າເພິ່ນຫາກະສ້າງແລ້ວເນາະທຸກຄົນເນາະ, ຫາກະສ້າງແລ້ວປະມານປີ 2 ປີນີ້ແຫຼະເນາະທຸກຄົນ. ເຊິ່ງບ້ານນີ້ຂ້ອຍກໍມາປະຈຳຢູ່ດອກເນາະທຸກຄົນເນາະ, ມາປະຈຳ ເພາະວ່ານ້ອງສາວເພິ່ນມາເອົາຜົວຢູ່ນີ້ ຫຼືວ່າມີສາມີຢູ່ນີ້ເນາະທຸກຄົນ. ຂ້ອຍກໍມາຢ້ຽມມາຢາມນ້ອງສາວຕະຫຼອດຢູ່. ແລ້ວກໍຊິພາເລາະເບິ່ງເລີຍທຸກຄົນ. ຂ້ອຍກໍບໍ່ແນ່ໃຈເນາະວ່າບ້ານເພິ່ນນະມີຈັກຫຼັງຄາເຮືອນເນາະທຸກຄົນ, ກໍຊິປະມານ 100 ປາຍ 200 ນີ້ແຫຼະເນາະ. ຖ້າວ່າແນວໃດກໍມາຕອບໃຫ້ແດ່ເດີ ໄທບ້ານເພິ່ນເນາະ. ຂ້ອຍກໍບໍ່ຮູ້ຄັກຫັ້ນນະທຸກຄົນ, ມີແຕ່ມາຢູ່ເນາະ ແຕ່ວ່າກໍບໍ່ໄດ້ຖາມລາຍລະອຽດຫັ້ນນະວ່າບ້ານເຮືອນມີເທົ່າໃດເທົ່າໃດຫັ້ນນະເນາະ ປະຊາຊົນເພິ່ນນະເນາະທຸກຄົນເນາະ. ຫຼັງຈາກນັ້ນກໍພາເລາະມາໂຊນທາງນີ້ເນາະທຸກຄົນເນາະ. ອັນນີ້ແມ່ນເສັ້ນທາງອອກມາແລ້ວເນາະ, ເສັ້ນທາງອອກມາ ບ້ານເຮືອນປະຊາຊົນກະສະອາດສະອ້ານທຸກຄົນ, ບໍ່ມີແບບວ່າເສດຖົງຢອກຖົງຢາງອີ່ຫຍັງເລີຍເນາະ. ອັນນີ້ແມ່ນໂຮງຮຽນເດີທຸກຄົນ, ອັນນີ້ແມ່ນໂຮງຮຽນປະຖົມສົມບູນບ້ານໂພສີແກ້ວເນາະທຸກຄົນເນາະ. ຖັດມານະກະຈະເປັນວັດເນາະທຸກຄົນເນາະ, ເຊິ່ງໂຮງຮຽນກັບວັດນະຢູ່ຕິດກັນເລີຍເນາະ ບ້ານເພິ່ນເນາະທຸກຄົນເນາະ. ອັນນີ້ແມ່ນວັດບ້ານເພິ່ນເນາະ. ຫຼັງຈາກນັ້ນເຮົາກໍຊິພາມາທາງນີ້ ກໍຈະເປັນໂຮງໝໍນ້ອຍເນາະທຸກຄົນ ຫຼືວ່າສຸກສາລານັ້ນເອງເນາະ. ກໍຢູ່ຖັດມາ ຖັດວັດມາເນາະທຸກຄົນເນາະ. ສຳລັບໃຜທີ່ວ່າບໍ່ສະບາຍອີ່ຫຍັງກໍສາມາດມາໃຊ້ບໍລິການເພິ່ນໄດ້. ຫຼັງຈາກນັ້ນເຮົາກໍຊິພາເລາະມາພີ້ເລີຍເນາະທຸກຄົນ.